ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້ ອອກອາກາດທາງໂທລະພາບແຫ່ງຊາດລາວ ທສລ 1. ຂ້າພະເຈົ້າ ພິລະວັນ ສຸດທິທຳ ຮັບໜ້າທີ່ເປັນພິທີກອນດຳເນີນລາຍການ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ວັນນີ້ທີມງານຂອງພວກເຮົາກໍມີໂອກາດອັນດີທີ່ໄດ້ມາທີ່ທະນາຄານຮ່ວມພັດທະນາ ຫຼື JDB ເພື່ອມາຮ່ວມສຳພາດທ່ານ ເອກະພັນ ພະພິທັກ ປະທານສະພາບໍລິຫານທະນາຄານຮ່ວມພັດທະນາ ແລະ ປະທານບໍລິສັດສີເມືອງກຣຸບ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທ່ານໄດ້ກ່າວເຖິງ ເພາະວ່າໄດ້ຍິນຂ່າວວ່າທາງທະນາຄານຮ່ວມພັດທະນາ ແມ່ນຈະມີການສະຫຼອງຄົບຮອບ 30 ປີ ບັນຈົບຄົບຮອບ 30 ປີພໍດີ. ເພາະສະນັ້ນຢາກຈະຮູ້ວ່າທາງທະນາຄານແມ່ນສາມາດຍ່າງໄດ້ຜົນສຳເລັດຄືແນວໃດແດ່? ເຈົ້າ. ເຈົ້າ ກ່ອນອື່ນຂໍຂອບໃຈເນາະ ໂທລະພາບແຫ່ງຊາດລາວ. ທະນາຄານພວກເຮົານີ້ ປີນີ້ເນາະ ເຈົ້າ ກໍເປັນຄົບຮອບ 30 ປີເນາະ ເຈົ້າ ທີ່ເປັນທະນາຄານທຸລະກິດທີ່ກໍ່ຕັ້ງມາເນາະ. ເຈົ້າ. ແລ້ວກໍເປັນປີທີ່ສຳຄັນເນາະ ທີ່ຍາດມາໄດ້ຂອງທະນາຄານເນາະ. ຜູ້ບໍລິຫານກໍຫຼາຍຄົນມາບໍລິຫານ ແຕ່ວ່າໃນຍຸກຂອງຂ້າພະເຈົ້າບໍລິຫານປີນີ້ ແມ່ນວ່າແມ່ນຍາດມາໄດ້ຜົນງານຫຼາຍອັນເນາະ. ເຈົ້າ. ຈາກຕັ້ງແຕ່ທະນາຄານທີ່ມີໜ່ວຍບໍລິການປະມານສາມສີ່ໜ່ວຍແຫຼະ ແຕ່ວ່າຕອນນີ້ມັນຂະຫຍາຍມາເຖິງປັດຈຸບັນນີ້ມີຢູ່ 60 ໜ່ວຍບໍລິການ ໂອ້ ສູນເນາະ ທົ່ວປະເທດເນາະ. ແລ້ວກະຍັງຍາດມາໄດ້ຫຼາຍຢ່າງເນາະ. ເຈົ້າ. ທັງລູກຄ້າເນາະ ຍອດລູກຄ້າເຂົ້າມາເປັນລູກຄ້າເຮົານະ ຈາກແຕ່ກ່ອນເຮົາກໍມີລູກຄ້າປະມານຢູ່ 20,000 ກວ່າຄົນເນາະ. ຕອນຂ້າພະເຈົ້າມາບໍລິຫານນີ້ ດຽວນີ້ມາຢູ່ 200,000 ປາຍຄົນແລ້ວເດ້. ກໍຖືວ່າເຂົານິຍົມຊົມຊອບຫຼາຍ ເຈົ້າ ທະນາຄານຂອງເຮົາເນາະ. ເຈົ້າ. ເຈົ້າເນາະ ກໍຮູ້ແລ້ວວ່າໃນປັດຈຸບັນນີ້ມີຈຸດບໍລິການຕ່າງໆ ແມ່ນ 60 ໜ່ວຍບໍລິການ ແລະ ຢາກຮູ້ວ່າຂອດບໍລິການຂອງເຮົານີ້ແມ່ນມີຄືແນວໃດ? ເຈົ້າ. ການບໍລິການຂອງພວກເຮົາເນາະ ພາຍໃນ 60 ໜ່ວຍບໍລິການນີ້ ຖືວ່າບໍລິການແບບປະຕູດຽວເນາະ ເຂົ້າໄປບໍລິການຢູ່ຕົງຫັ້ນໄດ້ເລີຍ ເຈົ້າ ເນາະ ມີການຝາກເງິນເນາະ ຖອນ ແລ້ວກະສິນເຊື່ອເນາະ ຊື້ປະກອບ ຊື້ປະກັນເນາະ ທຸກຢ່າງໃນການປະກອບທີ່ວ່າເຂົ້າໄປຍື່ນຢູ່ຫັ້ນມັນໄດ້ທຸກຢ່າງເນາະ. ເຈົ້າ. ແມ່ນວ່າບໍ່ຕ້ອງມາຮອດສຳນັກງານໃຫຍ່ກໍໄດ້ ເຈົ້າ ເພາະວ່າຢູ່ຫັ້ນເຂົາຈະນຳສະເໜີໝົດ. ເຈົ້າ. ແລ້ວການບໍລິການທີ່ວ່າຂອງພວກເຮົານີ້ທັນສະໄໝເນາະ ທັນສະໄໝຫຼາຍ ເພາະວ່າ ເຈົ້າ ພວກເຮົານີ້ເຂົ້າໄປນີ້ບໍລິການວ່ອງໄວທັນໃຈ. ເຈົ້າ. ຖອນເງິນກໍມາປຸບໄດ້ປັບ ບໍ່ໄດ້ເສຍເວລາ. ເຈົ້າ. ເພາະພວກເຮົາໃຊ້ລະບົບທີ່ທັນສະໄໝໝົດແລ້ວ. ເຈົ້າ. ຖືວ່າບໍ່ໃຫ້ເປັນຫ່ວງເນາະເລື່ອງນີ້. ເຈົ້າ. ເຈົ້າ. ໃນ 60 ໜ່ວຍບໍລິການນີ້ແມ່ນມີທົ່ວທຸກແຂວງແລ້ວແມ່ນບໍ່ທ່ານ? ກໍຍັງບໍ່ມີໝົດທຸກແຂວງເນາະ. ເຈົ້າ. ຍັງເຫຼືອແຕ່ເຂດພິເສດໄຊສົມບູນກັບຜົ້ງສາລີເນາະ. ເຈົ້າ. ແຕ່ວ່າຜົ້ງສາລີກໍຄາດວ່າປະມານປີໜ້າແລ້ວເຮົາຈະເປີດ ເພາະວ່າພວກເພິ່ນກຳລັງທີ່ວ່າເຮັດເມືອງໃໝ່ຢູ່ຫັ້ນນະ ມັນຍັງບໍ່ທັນສຳເລັດເທື່ອເນາະ. ເຈົ້າ. ນັ້ນແຫຼະ. ເຈົ້າ ຍັງບໍ່ສະດວກເທື່ອເນາະ. ເຈົ້າ ເຈົ້າ. ດັ່ງທີ່ທ່ານໄດ້ກ່າວມາ ກ່ຽວກັບການຂອດການບໍລິການຂອງທາງທະນາຄານຂອງພວກເຮົາ ຖືວ່າມີຄວາມທັນສະໄໝ ວ່ອງໄວ ກ້າວໄກ. ເພາະສະນັ້ນຢາກຈະຮຽນຖາມທາງທ່ານວ່າ ທ່ານໃຊ້ເວລາໃນການສຶກສາລະບົບຕາໜ່າງຕ່າງໆນີ້ ໃຊ້ເວລາດົນບໍ່ທ່ານ ກ່ຽວກັບລະບົບຄວາມທັນສະໄໝແບບນີ້? ໂຕນີ້ກໍໃຊ້ເວລາວ່າບໍ່ດົນປານໃດເນາະ. ເຈົ້າ. ປະມານ ຖ້າເລື່ອງທະນາຄານມັນຢູ່ໃນລະບົບຂອງໄອທີເດ້. ເຈົ້າ. ດຽວນີ້ເຮົາ ຫຼັງຈາກຂ້າພະເຈົ້າມາປັບປຸງ ແລ້ວກະເລີຍໄດ້ສັ່ງຊື້ລະບົບທີ່ທັນສະໄໝນີ້ເຂົ້າມາ ເພື່ອຄວບຄຸມເນາະ. ເຈົ້າ. ເຮົາໃຊ້ລະບົບນີ້ ລະບົບທີ່ຢູ່ສູນກາງຢູ່ວຽງຈັນເລີຍ. ເຈົ້າ. ແລະ ສາມາດຄວບຄຸມໝົດທົ່ວປະເທດເນາະ. ເຈົ້າ. ໂຕນີ້ແມ່ນວ່າຖືວ່າໃຊ້ເວລາແຄ່ປີເຄິ່ງ ເຈົ້າ ກໍສຳເລັດແລ້ວເນາະ. ເຈົ້າ. ເຈົ້າ. ທີ່ຜ່ານມາໄດ້ຍິນວ່າແມ່ນຄົນໄທເປັນຜູ້ຖືຫຸ້ນເນາະ ແຕ່ວ່າໄດ້ໂອນຫຸ້ນທັງໝົດມາໃຫ້ກັບທ່ານ ທີ່ວ່າໄດ້ລົງທຶນຈົດທະບຽນທັງໝົດແມ່ນ 10 ລ້ານໂດລາ ປັດຈຸບັນນີ້ເປັນ 50 ລ້ານໂດລາ ແລະ ທ່ານມີຄວາມໝັ້ນໃຈແນວໃດທີ່ຄິດວ່າຖືຫຸ້ນຕໍ່ ແລະ ທີ່ວ່າໝັ້ນໃຈທີ່ຈະບໍລິຫານທະນາຄານນີ້ໃຫ້ເປັນທີ່ຮູ້ຈັກ ເປັນທີ່ຍອມຮັບຂອງສັງຄົມໄດ້? ເຈົ້າ. ຂອບໃຈເນາະ ທີ່ວ່ານັກຂ່າວເຈົ້າຈີ້ມກໍເປັນສິ່ງສຳຄັນເນາະ. ເຈົ້າ. ຂ້າພະເຈົ້າຄິດວ່າທະນາຄານຂອງຄົນລາວຫັ້ນ ຕອນຂ້າພະເຈົ້າເອົາມາຊື້ຫຸ້ນມານີ້ເນາະ ຊື້ຫຸ້ນມານີ້ ມັນເປັນສ່ວນໜຶ່ງທີ່ຢາກໃຫ້ຄົນລາວນີ້ນະ ສະແດງເຖິງຄວາມທັນສະໄໝ. ເພາະໃນຍຸກຂ້າພະເຈົ້າມາຖືຫຸ້ນນີ້ ມັນເປັນຍຸກ AEC. ເຈົ້າ. AEC ແລ້ວກໍບັດນີ້ເຮົາຄິດວ່າທະນາຄານເຮົາຈະກ້າວໄປຍຸກສາກົນໄດ້ນີ້ນະ ແລ້ວກໍໃຫ້ຄົນເຊື່ອໝັ້ນ. ເຈົ້າ. ເພາະວ່າຂ້າພະເຈົ້າວ່າເຮັດທະນາຄານນີ້ບໍ່ແມ່ນຂາຍ ບໍ່ແມ່ນການລົງທຶນ. ເຈົ້າ. ເປັນການລົງທຶນທີ່ໜ້ອຍ ແຕ່ໃຊ້ຄວາມເຊື່ອໝັ້ນຂອງສັງຄົມເນາະ. ສັງຄົມທີ່ມານຳໃຊ້ເຮົານີ້ ເພິ່ນເຊື່ອໃຈ ໄວ້ວາງໃຈໃຫ້ເຮົາບໍລິຫານເງິນຂອງເພິ່ນ. ອັນນີ້ມັນຄືຄວາມເຊື່ອໝັ້ນເນາະ. ອັນນີ້ແຫຼະຂ້າພະເຈົ້າຈຶ່ງວ່າ ໄດ້ມາບໍລິຫານ ຢາກເຮັດວ່າໃຫ້ມັນກ້າວໄປສູ່ອາຊຽນ. ຂ້າພະເຈົ້າກໍຕັ້ງເປົ້າໄວ້ແລ້ວວ່າ ຢາກເຮັດທະນາຄານຕົວນີ້ໃຫ້ເປັນທະນາຄານທີ່ທັນສະໄໝເນາະ ໃຫ້ທຽບເທົ່າກັບທະນາຄານຢູ່ໃນອາຊຽນເນາະ. ອັນນີ້ມັນເປັນສິ່ງໜຶ່ງທີ່ຂ້າພະເຈົ້າຕະໜັກໄວ້ເນາະ. ເຈົ້າ ແລະ ຕາມທັດສະນະສ່ວນຕົວຂອງທ່ານ ທ່ານຄິດວ່າທາງທະນາຄານຮ່ວມພັດທະນາຂອງພວກເຮົາ ແມ່ນມີຂອດການບໍລິການທີ່ເປັນຈຸດເດັ່ນ ຫຼືວ່າຈຸດແຕກຕ່າງເຊັ່ນໃດ? ການບໍລິການຂອງເຮົານີ້ມີຈຸດເດັ່ນ ຫຼື ແຕກຕ່າງນີ້ກະ ຄວາມແຕກຕ່າງຂອງເຮົາມັນຈະແຕກຕ່າງກັບທະນາຄານຫຼາຍໆທະນາຄານຢູ່ເນາະ. ເຈົ້າ ເພາະທະນາຄານອື່ນເຂົາຈະບໍ່ຄົບວົງຈອນເນາະ. ບາງທະນາຄານເຂົາຈະ ຄືຢ່າງອາຊິລາດາ ເຂົາກໍປ່ອຍເງິນຢ່າງດຽວ ແຕ່ເຂົາບໍ່ມີຄົບວົງຈອນ. ທະນາຄານຂອງພວກເຮົານີ້ເປັນທະນາຄານແບບວ່າຄົບ ນັບຕັ້ງແຕ່ໂອນເງິນ ບັດວີຊອກ ບັດວີຊານີ້ເຮົາມີເນາະ ບັດສາກົນເຮົາມີ ບັດວີຊາ ບັດຢູນຽນເພເນາະ ຢູນຽນເພກໍຂອງຈີນຊີ້ນະ. ແລ້ວກໍເຮົາຍັງແມ່ນຂອງເຮົາອອກໄດ້ເອງ ແລະ ເຮົາຍັງມີຫຼາຍໆທີ່ພົວພັນສາກົນ ເຮົາມີການໂອນເງິນຕ່າງປະເທດ ແມ່ນແບັງຂອງເຮົາ ທະນາຄານເຮົານີ້ແມ່ນວ່າ ແມ່ນສາມາດໂອນຜ່ານ ບໍ່ໄດ້ຜ່ານຕ່າງປະເທດເລີຍເນາະ. ອັນນີ້ເປັນທະນາຄານເຮົາຈະແຕກຕ່າງຄົນອື່ນ ທີ່ໃຊ້ແບບຄົບວົງຈອນ. ຄືທະນາຄານອື່ນເຂົາກໍຈະມີທະນາຄານ ແຕ່ມັນບໍ່ໄດ້ຄົບຄືຂອງເຮົາ. ເຈົ້າ ຂອງເຮົານີ້ ດຽວນີ້ທະນາຄານເຮົາຖ້າທຽບກັບທະນາຄານໃນລາວນີ້ ມັນການຄ້າແມ່ນເບີໜຶ່ງ ຂອງເຮົານີ້ກໍຈະເບີສອງນີ້ຕົ້ນໆ ເວົ້າເລື່ອງການບໍລິການເນາະ. ຕອນນີ້ຄັນວ່າທຽບເລື່ອງການບໍລິການ ການຄ້າມີຫຍັງເຮົາກໍມີອັນນັ້ນ. ບາງຢ່າງພວກເຮົາອາດຈະມີຜະລິດຕະພັນອາດຈະມີຫຼາກຫຼາຍກວ່າການຄ້າກໍມີນະ ກວ່າທະນາຄານການຄ້າເນາະ. ອັນນີ້ເປັນສິ່ງໜຶ່ງທີ່ພວກເຮົາກໍຍອມຮັບວ່າທະນາຄານການຄ້າເພິ່ນເປັນທະນາຄານໃຫຍ່ ແຕ່ເຮົານີ້ກໍມາທີຫຼັງເນາະ. ຕອນເພິ່ນມີຊັບສິນຕອນນັ້ນກໍ 3,000 ກວ່າຕື້ເນາະ 30,000 ກວ່າຕື້ ປະມານຊັບສິນຂອງເພິ່ນໄດ໋. ຂອງເຮົາຕອນນັ້ນເຮົາກໍເລີ່ມ ອ້າຍກໍເລີ່ມເຂົ້າມາ ເຮົາກໍມີແຕ່ແຄ່ 400 ກວ່າຕື້. ແຕ່ວ່າຕອນນີ້ເຮົາກໍຕີຂຶ້ນມາຮອດ 5,000 ກວ່າຕື້ແລ້ວເດ້ 5,000 ຕື້ແລ້ວເດ້ບໍ? ອັນນີ້ເປັນສິ່ງທີ່ຂ້າພະເຈົ້າໄດ້ຄິດວ່າຂ້າພະເຈົ້າເຮັດໄດ້ເນາະ. ອັນນີ້ຄືສະແດງເຖິງຜົນງານ. ເຈົ້າ ເຈົ້າ ອັນນີ້ກໍເປັນການບໍລິຫານທີ່ເລິກຂັ້ນ ແລະ ເຮັດໃຫ້ການປະສົບຜົນສຳເລັດອີ່ຫຼີເນາະ ສຸລິນທາ. ແລະ ຢາກຮູ້ວ່າຂອດບໍລິການແລ້ວ ເຮົາຢາກຮູ້ກ່ຽວກັບການປ່ອຍສິນເຊື່ອໃຫ້ກັບທຸລະກິດນີ້ ເຮົາມີການປ່ອຍສິນເຊື່ອໃຫ້ກັບທຸລະກິດປະເພດໃດແດ່? ເຈົ້າເນາະ ການປ່ອຍກັບທຸລະກິດນີ້ ເຮົາກະສະແດງຕົນວ່າເຮົາເປັນແບັງນີ້ ທີ່ເຮົາຂຶ້ນມານີ້ ເຮົາເປັນທະນາຄານທຸລະກິດເນາະ. ຊື່ມັນກະບອກວ່າທະນາຄານຮ່ວມພັດທະນາເນາະ ອັງກິດກະ Joint Development Bank ຄັນຖ້າຊື່ຫຍໍ້ເຮົາກະ JDB ເຮົາກະໄດ້ເປັນທະນາຄານທຸລະກິດ. ຄັນຊັ້ນເຮົາກະມາສົ່ງເສີມທາງດ້ານທຸລະກິດຫຼາກຫຼາຍເນາະ. ເຮົາກະມີປ່ອຍໃຊ້ ຕອນນີ້ເຮົາກະມີປ່ອຍໃຊ້ສົ່ງເສີມທຸລະກິດປະເພດເຂື່ອນໄຟຟ້າເນາະ ເຂື່ອນໄຟຟ້ານ້ຳຕົກ ແລ້ວກະມີທາງດ່ວນເນາະ ດຽວນີ້ເຮົາກະສົ່ງເສີມພັດທະນາໂຄງລ່າງ ແລ້ວກະມີຂອງລັດຖະບານກະມີເນາະ. ແລ້ວກະຂະໜາດນ້ອຍ SME ກະຍັງມີແບບໃຫ້ແມ່ຄ້າຊາວຂາຍເນາະ ຕາມຮ້ານຕາມຫຍັງນະເນາະ ປ່ອຍໃຫ້ສົ່ງເສີມກັນເນາະ. ແລ້ວກະການກະເສດ ພວກເຮົາກະປ່ອຍໃຫ້ສຳລັບກັບຜູ້ທີ່ຜະລິດການກະເສດເນາະ ເຮົາກະຈະປ່ອຍສົ່ງເສີມຢູ່ເນາະ. ຢູ່ຫັ້ນເຮົາກະມີປ່ອຍການ ແນ່ນອນຫັ້ນຍັງມີເງິນເດືອນພະນັກງານ ເຮົາກະມີເດ້ ບຸກຄະລາກອນ ຕົວນີ້ເຮົາກະປ່ອຍເງິນເດືອນບຸກຄະລາກອນ ບຸກຄະລາກອນບໍ່ໄດ້ມີເງິນເດືອນ ຂ້າພະເຈົ້າເງິນເດືອນນີ້ຂອງບຸກຄະລາກອນນີ້ອາດຈະບໍ່ທັນບໍ່ເຖິງ ພວກເຮົາກະຈະສາມາດຊ່ວຍໄດ້ເນາະ ໄດ້ເນາະ. ຕົວນີ້ກະເປັນຫຼາຍໆອັນທີ່ພວກເຮົານີ້ເຮົາກະປ່ອຍໃຊ້ ບໍ່ແມ່ນວ່າແຕ່ທຸລະກິດເນາະ ບຸກຄົນຫຍັງຫຼາຍໆເຮົາກະປ່ອຍເນາະ ອັນນີ້ກະສົ່ງເສີມໄດ້ເນາະ ຄົບວົງຈອນ. ສຳລັບທຸລະກິດສິນເຊື່ອເນາະ ການປ່ອຍສິນເຊື່ອນີ້ກະມີການປ່ອຍສິນເຊື່ອຕົວໜຶ່ງທີ່ສ້າງຄວາມໜ້າສົນໃຈໃຫ້ກັບຜູ້ຍິງທີ່ມັກຄວາມສວຍຄວາມງາມ. ເຈົ້າ ເພາະວ່າທ່ານຄິດແນວໃດຈຶ່ງລິເລີ່ມຄິດປ່ອຍສິນເຊື່ອກ່ຽວກັບຄວາມສວຍຄວາມງາມນີ້ໃຫ້ກັບຜູ້ລູກຄ້າທີ່ວ່າຢາກໃຊ້ບໍລິການນີ້? ເຈົ້າ ອັນນີ້ແຫຼະຄວາມແຕກຕ່າງຂອງທະນາຄານ JDB ທະນາຄານເຮົານີ້ນະ ມັນເປັນທະນາຄານທີ່ປ່ຽນເນາະ ປ່ຽນຈາກວ່າ ເຮົາບໍ່ແມ່ນວ່າ ບາງຄົນບໍ່ເຂົ້າໃຈວ່າຄວາມສວຍຄວາມງາມນີ້ນະ ມັນເປັນສິ່ງໜຶ່ງທີ່ວ່າຢູ່ເກົາຫຼີ ຢູ່ໄທເນາະ ເຂົານິຍົມ. ຂະໜາດຜູ້ຍິງນີ້ຫຼາຍຄົນເນີ້ຍກໍຕ້ອງຢາກສວຍຢາກງາມເນາະ. ຂະນັ້ນກໍເລີຍ ຂ້າພະເຈົ້າກໍເລີຍເຫັນວ່າ ຄວາມສຳຄັນ ຂະນັ້ນກະ ການຈະບໍ່ທັນມີເງິນກໍໄດ້ເນາະ ພວກເຮົາໃຫ້ໄປເຮັດໜ້າຕາດີງາມມາກ່ອນ ຫຼືວ່າສົ່ງເສີມຫຼາຍຢ່າງເນາະ. ດັ່ງນັ້ນແຫຼະ ຄົນເຮັດໃຫ້ເຮົາເວລາມີຄວາມໝັ້ນໃຈເນາະ ໄດ້ສ້າງຄວາມໝັ້ນໃຈເລີຍ. ຫຼັງຈາກມັນໄດ້ຄວາມງາມມາແລ້ວ ຄົນເຮົາເວລາໄປເຮັດວຽກງານທຳ ໝູ່ກໍມີຄວາມໝັ້ນໃຈເນາະ ໄປຫາງານກໍໄດ້. ອາດຈະບາງຄົນນີ້ກໍຈະເປັນເນັດໄອດອລແມ່ນບໍ່ ກໍເສີມໜ້າເສີມຕາ ແລ້ວກໍຂາຍຂອງຂາຍເຄື່ອງກໍໄດ້. ອັນນີ້ຫຼາຍໆຢ່າງທີ່ເຮັດໃຫ້ນຳພາໄປ ອັນນີ້ຂ້າພະເຈົ້າກໍຄິດວ່າຕ້ອງເປັນຜະລິດຕະພັນໜຶ່ງ ເອົາມາສົ່ງເສີມໃຫ້ສັງຄົມເນາະ. ເຈົ້າ. ເຈົ້າ. ບັນຫາອີກເລື່ອງໜຶ່ງ ທີ່ມາເມື່ອເຮັດອອກໄປແລ້ວໄດ້ຮັບຄວາມສົນໃຈຫຼາຍບໍ່ ການປ່ອຍສິນເຊື່ອຄວາມງາມນີ້ ມີສຽງຕອບຮັບຂອງສັງຄົມ? ເຈົ້າ ກໍມີຫຼາຍເດ້ ກໍສ່ວນມາກຜູ້ຍິງແຫຼະ ເຂົາກໍ ແມ່ນ ເຂົາກໍໄປຫຼາຍໆອັນນັ້ນແຫຼະ ໄປເສີມ ໄປແຕ່ງ ໄປຫຍັງນີ້ແຫຼະ ອັນນີ້ກໍເປັນສິ່ງໜຶ່ງທີ່ເປັນຜະລິດຕະພັນໃໝ່ໆເດ້. ເຈົ້າ ເຈົ້າ ແລ້ວກໍກັບການສຶກສາເດ້ ມີການປ່ອຍສິນເຊື່ອ? ການສຶກສາກໍມີ ແມ່ນແລ້ວ ຕົວນີ້ລືມບອກເລີຍ ການສຶກສາມັນກໍມີ ປ່ອຍໃຫ້ປະລິນຍາເອກກໍມີ ປະລິນຍາໂທເຮົາກໍປ່ອຍ ແລ້ວກໍປະລິນຍາຕີກໍມີ ສ່ວນຫຼາຍພວກພະນັກງານເຮົານີ້ແຫຼະ ໄປຮຽນຕໍ່ໂທ ບາງຄົນກໍໄປຮຽນອັນນ່າ ກົດໝາຍຊີ້ນະ ໄປເອົາໂທເດ້ ກໍມີການຢືມ ຫຼັງຈາກເຂົາຢືມໄປແລ້ວ ເຂົາເຈົ້າໄປຮຽນເນາະ ຈົບ ເຂົາກໍໄດ້ກັບຄືນມາກໍໄດ້ ມັນກໍດີຂຶ້ນເດ້ ໄດ້ຕຳແໜ່ງເພີ່ມເນາະ ໄດ້ງານ ໄດ້ຄວາມເຊື່ອໝັ້ນ ອັນນີ້ແຫຼະເປັນສິ່ງທີ່ດີ ຂ້າພະເຈົ້າກໍສົ່ງເສີມໄວ້ເໝືອນກັນເນາະ. ເຈົ້າ ເຈົ້າ ສຳລັບການຄ້ຳປະກັນໃນການປ່ອຍສິນເຊື່ອການສຶກສານີ້ ແມ່ນຕ້ອງມີຫຼັກຊັບຫຍັງຄ້ຳປະກັນບໍ່ ຫຼືວ່າຕ້ອງໄດ້ໃຊ້ທະນາຄານຄືແນວໃດໃນແຕ່ລະເດືອນ? ໂຕນີ້ມັນກະ ບາງຄົນກະຈະບໍ່ໃຊ້ກໍໄດ້ ຕ້ອງມີຄົນຄ້ຳເອົາເນາະ ເຈົ້າ ຄັນວ່າມີພໍ່ແມ່ຄ້ຳປະກັນໃຫ້ເນາະ ກະສາມາດໄດ້ ຖ້າບາງຄົນບໍ່ມີ ບໍ່ທັນມີຄວາມເຊື່ອໝັ້ນເນາະ ກະຈະມີຊັບສິນເນາະ ມີສິນຊັບກໍໄດ້ເນາະ ແຕ່ບາງຄົນເຂົາກໍບໍ່ໄດ້ໃຊ້ ປະລິນຍາໂທ ເປັນຈັ່ງໃດເຂົາກໍມາຢືມ ບາງຄົນກໍ ເຮົາກໍເຫັນວ່າເຂົາມີຄວາມສາມາດຈ່າຍໄດ້ ເຂົາມີຄວາມເຊື່ອໝັ້ນເນາະ ຄືຢ່າງຂ້າພະເຈົ້າເວົ້າ ຖ້າເຂົາໄດ້ຈາກຄວາມເຊື່ອໝັ້ນນະ ທະນາຄານໄດ້ຄວາມເຊື່ອໝັ້ນແລ້ວເນາະ ເຄີຍມາຢືມ ເຄີຍເປັນລູກຄ້າທີ່ດີແລ້ວນະ ມັນກໍຈະງ່າຍຂຶ້ນ ຖ້າເປັນຫຍັງບາງຄົນກໍຈະບອກວ່າ ເອີຍ ເຂົ້າທະນາຄານບໍ່ໄດ້ ແລະ ກູ້ເງິນຍາກຊີ້ ເພາະວ່າເຈົ້າຍັງບໍ່ໄດ້ມີສະເຕດເມັນ ບໍ່ມີການເຄື່ອນໄຫວນະ ກໍຄືຍັງບໍ່ຮັບຮູ້ເຈົ້ານະ ອັນນີ້ມັນແບບຕ່າງປະເທດເຂົາຈະບອກ ມັນເປັນຢູ່ຕ່າງປະເທດເຂົາເຈົ້າ AI ຄືຂໍ້ມູນຕ້ອງເຊັກຂໍ້ມູນເຈົ້າກ່ອນ ລູກຄ້າຄົນໃດຢູ່ໃນທະນາຄານເກົ່າໆ ນະ ເຂົາ ດຽວນີ້ບາງຄົນມີຮອດ 20 ປີກໍມີ 30 ປີແລ້ວກໍມີເປັນລູກຄ້າທະນາຄານ ຄັນພວກ 30 ປີມາ ພວກເຮົາບໍ່ໄດ້ພິຈາລະນາຍາກ ບາງຄັ້ງຂໍມານະ 3 ຕື້ເນາະ 3 ຕື້ 5 ພວກເຮົາໃຫ້ 5 ຕື້ກໍມີ ເຮົາບໍ່ໄດ້ເບິ່ງຫຼັກຊັບ ເບິ່ງທຸລະກິດ ເບິ່ງຄວາມເຊື່ອໝັ້ນເຂົາແຫຼະຕອນນີ້ ເຫັນບໍ່? ແຕ່ບາງຄົນນີ້ເນາະ ຂໍມາ 3 ຕື້ ຂໍມາຕື້ໜຶ່ງ ເຮົາກໍໃຫ້ແຕ່ 500 ລ້ານ ກໍຄືເຮົາຍັງບໍ່ເຊື່ອເຈົ້າ ວ່າເຂົາຈະບໍລິຫານເປັນບໍ່ ອັນນີ້ຄວາມເຊື່ອໝັ້ນເນາະ. ເຈົ້າ ກໍຖືວ່າທາງທະນາຄານຂອງພວກເຮົາໄດ້ມີການຈັດກັບລູກຄ້າ ກ່ຽວກັບລູກຄ້າທີ່ວ່າມີການ ສົມມຸດວ່າມາກູ້ຢືມສິນເຊື່ອຂອງພວກເຮົາແລ້ວ ການໃຊ້ຄືນແບບງ່າຍ ເຮົາມີການຈັດລະດັບລູກຄ້າຂອງພວກເຮົາ? ມີແທ້ເນາະ ມີ ຕອນນີ້ພວກເຮົາທ້າຍປີ 30 ປີນະ ເຈົ້າ ພວກເຮົາຈະມີການແຈກລາງວັນ ຜ່ານມາເຮົາແຈກໃຫ້ຫຍັງ? ໃຫ້ແຕ່ລູກຄ້າເງິນຝາກ ເດ ແຈກລົດເນາະ ເຈົ້າ ແຕ່ປີນີ້ຈະແປກ ຂ້າພະເຈົ້າຈະແຈກເນາະ ຈະແຈກລາງວັນຄືກັນ ໃຫ້ລູກຄ້າເງິນກູ້ ໂອ້ ເຈົ້າ ເຫັນບໍ່? ເຈົ້າ ບໍ່ມີແບັງໃດເຮັດ ເຫັນບໍ່? ສົນໃຈ ເຈົ້າ ມີແຕ່ໃຫ້ລູກຄ້າເງິນຝາກແຕ່ກ່ອນເນາະ ຊິງລາງວັນແຈກລົດຫຍັງ ດຽວນີ້ຂ້າພະເຈົ້າຈະປ່ຽນນະພີ່ເດ້ ຂ້າພະເຈົ້າກຳລັງລຽງຢູ່ວ່າລູກຄ້າເງິນກູ້ເຂົາກໍຄວນໄດ້ຮັບ ເຈົ້າ ເຂົາກູ້ເງິນນຳເຮົາໄປເຮັດທຸລະກິດ ເຂົາກໍບໍ່ສຳເລັດເດ້ ເຂົາກໍເປັນລູກຄ້າເຮົາ ໃນຂ້າພະເຈົ້າກໍເລີຍມາຈັດຊະ ບໍ່ລຳອຽງເດ້ ແຕ່ກ່ອນໃຫ້ແຕ່ເງິນຝາກ ຕອນນີ້ຈະໃຫ້ເງິນກູ້ໄປນຳ ອັນນີ້ເປັນສິ່ງທີ່ພວກເຮົາຈະເຮັດໃນ 30 ປີເນາະ ເຈົ້າ ໃນປີ 2020 ເຈົ້າ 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 ດັ່ງທີ່ທ່ານໄດ້ກ່າວມາທັງໝົດນັ້ນ ກໍຖືວ່າເປັນພວກການບໍລິການຕ່າງໆຂອງທາງທະນາຄານຮ່ວມພັດທະນາ ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງທາງລາຍການລົມກັນວັນນີ້. ພະຍາດໄຂ້ຍຸງລາຍ ຫຼື ທີ່ເຮົາເຄີຍຮູ້ຜ່ານມາວ່າໄຂ້ເລືອດອອກ ສາມາດປ້ອງກັນໄດ້ງ່າຍໆ ພຽງແຕ່ທ່ານປະຕິບັດດັ່ງນີ້. ໜຶ່ງ, ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ, ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ສາມ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ສີ່, ປັບປຸງການອະນາໄມສິ່ງແວດລ້ອມອ້ອມເຮືອນ ບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ຂັງນ້ຳ. ຫ້າ, ປະຕິບັດໃຫ້ເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໄປປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດໝໍເພື່ອປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງເທົ່ານີ້, ຄົນໃນຄອບຄົວ ແລະ ໃນຊຸມຊົນຂອງທ່ານ ກໍປາສະຈາກການເປັນພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ, ພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ໂຄງການຄວບຄຸມພະຍາດຕິດຕໍ່ໄລຍະ 2 CDC ADB 2. ເຈົ້າ ທ່ານຜູ້ຊົມ. ຜູ້ຊົມທີ່ເຄົາລົບ ກໍກັບເຂົ້າມາສູ່ໄລຍະທີສອງຂອງທາງລາຍການລົມກັນວັນນີ້ ເຊິ່ງທີມງານກໍຍັງຢູ່ທີ່ທະນາຄານຮ່ວມພັດທະນາ ດັ່ງທີ່ໄດ້ຮູ້ກັນໄປໃນໄລຍະຕົ້ນຂອງລາຍການຂອງພວກເຮົາກັນໄປແລ້ວວ່າ ທ່ານເປັນທັງປະທານສະພາບໍລິຫານທະນາຄານຮ່ວມພັດທະນາ ແລະ ປະທານບໍລິສັດສີເມືອງກຣຸບ. ເພາະສະນັ້ນ ຢາກໃຫ້ທ່ານໄດ້ກ່າວເຖິງກ່ຽວກັບບໍລິສັດສີເມືອງກຣຸບຂອງພວກເຮົາ ແມ່ນປະກອບທຸລະກິດທາງດ້ານໃດແດ່ ນອກຈາກທະນາຄານຂອງພວກເຮົາທີ່ເປັນສ່ວນຮ່ວມ. ເຈົ້າ. ເຈົ້າເນາະ ກະຂອບໃຈເນາະ ເພາະວ່າກະຜ່ານມາຂ້າພະເຈົ້າກະບໍລິຫານຢູ່ບໍລິສັດສີເມືອງກຣຸບຫັ້ນແຫຼະ. ເຈົ້າ. ບໍລິສັດສີເມືອງກຣຸບເຮົານີ້ເນາະ ແຕ່ກ່ອນກະມີເຮັດການກໍ່ສ້າງເນາະ ເຮັດກໍ່ສ້າງອັນນ່າ ຕຶກອາຄານເນາະ ແລ້ວກະເຮັດຖະໜົນຫົນທາງເນາະ ແຕ່ກ່ອນ. ເຈົ້າ. ແລ້ວກະຂ້າພະເຈົ້າກະຂາຍລົດນຳແຕ່ກ່ອນ ມີຮ້ານຂາຍລົດ ເປັນໂຊຣູມເດ້ ນຳເຂົ້າລົດ ເຈົ້າ ລົດຫຼູລົດແພງແຕ່ກ່ອນເນາະ. ແລ້ວຫຼັງຈາກນັ້ນກະເລີຍຫັນເນາະ ຈາກຫັ້ນມາແລ້ວມາເຮັດເຂື່ອນໄຟຟ້າອີກ. ເຈົ້າ. ຢູ່ຫັ້ນກະມີເຂື່ອນໄຟຟ້າ ເຮົາກະລົງທຶນໃສ່ສ້າງເຂື່ອນໄຟຟ້າເນາະ ກໍ່ສ້າງເປັນຂອງບໍລິສັດເຮົາເອງ. ເຈົ້າ. ຂອງສີເມືອງກຣຸບ. ອໍ. ແລ້ວກະໃນຫັ້ນສີເມືອງກຣຸບກະຍັງໄປ ບໍ່ແມ່ນແຕ່ລົງທຶນຢູ່ຫັ້ນ ກະຍັງລົງທຶນຢູ່ຕ່າງປະເທດອີກກະມີເນາະ. ອໍ. ກະຍັງກ້າວໄປລົງຕ່າງປະເທດໃນສີເມືອງກຣຸບເນາະ. ແລ້ວກະຍັງເຮັດກ່ຽວກັບອັນນ່າ ການຮ່ວມມືເນາະ. ການຮ່ວມມື. ການຮ່ວມມືກັບຫຼາຍບໍລິສັດ. ເຈົ້າ. ອີກຫຼາຍ ຍັງມີຫຼາຍອັນເນາະ ທີ່ເຮົາເຮັດ. ການນຳເຂົ້າສົ່ງອອກກະມີ ຍັງມີເນາະ ຍັງມີເໝືອນເດີມຢູ່ ແຕ່ວ່າກະໜ້ອຍລົງເນາະ ຕອນນີ້. ເຈົ້າ. ເຈົ້າ. ນັ້ນກໍຖືວ່າເປັນກຸ່ມບໍລິສັດໜຶ່ງເນາະ ແລ້ວກະມີຫຼາຍກິດຈະການຢູ່ໃນຫັ້ນເນາະ ເຈົ້າ. ໃຫ້ທ່ານໄດ້ກ່າວເຖິງລາຍລະອຽດ ຫຼືວ່າໃຫ້ເວົ້າເຖິງຄວາມໝັ້ນຄົງຂອງທະນາຄານຕໍ່ປະຊາຊົນທີ່ຈະເຂົ້າມາເປັນລູກຄ້າຂອງທະນາຄານເຮົາ. ເຈົ້າ. ເຈົ້າ ຂອບໃຈເນາະ. ເລື່ອງຄວາມໝັ້ນຄົງຂອງທະນາຄານນີ້ກະດີແລ້ວທີ່ຖາມມາເນາະ. ເຈົ້າ. ເພາະວ່າທະນາຄານພວກເຮົານີ້ ຖືວ່າພັດທະນາມາເຖິງຈຸດນີ້ນະ ຖືວ່າປະສົບຜົນສຳເລັດຫຼາຍດ້ານ. ເຈົ້າ. ໜຶ່ງ ໃນການລະບົບຂອງເຮົາ ລະບົບໄອທີຂອງເຮົາຈະດີ. ເຈົ້າ. ເນາະ ທະນາຄານລະບົບໄອທີເຮົາດີ ລະບົບການບໍລິຫານຂອງເຮົານີ້ ມັນທຽບກັບສາກົນໄດ້ເລີຍເນາະ. ເຮົາຈະລະບົບການກວດສອບເນາະ ລະບົບການອີ່ຫຍັງມັນເປັນລະບົບໝົດເນາະ. ເຈົ້າ. ເປັນລະບົບ ມັນມີໝົດທຸກຢ່າງເລີຍນະ. ເຈົ້າ. ຄວາມສ່ຽງບໍ່ ການວິເຄາະເລື່ອງອີ່ຫຍັງມັນມີໝົດເນາະ. ເຈົ້າ. ຄັນຊັ້ນນະ ຈຶ່ງເຫັນໄດ້ວ່າຍ້ອນເຮົາມັນມີຄວາມໝັ້ນຄົງ ແລະ ລູກຄ້າໃຊ້ໄດ້ດີ. ເຈົ້າ. ຕອນນີ້ພວກເຮົາຈຶ່ງເຕີບໂຕເນາະ. ເງິນຊັບສິນພວກເຮົາເພີ່ມມາເປັນຮອດ 5,000 ຕື້ລະ. ເຈົ້າ. ຢ່າງໄວວາ. ແລ້ວກໍປີນີ້ກໍທຳເຮັດໃຫ້ທະນາຄານມີກຳໄລເນາະ. ກໍຖືວ່າກຳໄລມາທຸກປີ ທຸກປີທີ່ຂ້າພະເຈົ້າມາບໍລິຫານເນາະ. ເຈົ້າ. ປີນີ້ແມ່ນກຳໄລໜ້າຈະໄດ້ດັ່ງໃຈທີ່ຂ້າພະເຈົ້າຕັ້ງເປົ້າໄວ້ນະ. ເຈົ້າ. ເນາະ. ເຈົ້າ. ກໍຖືວ່າອັນນີ້ແຫຼະ ເຮົາທຳຜົນກຳໄລນີ້ແຫຼະ ໃຫ້ລູກຄ້າໝັ້ນໃຈ. ເຈົ້າ. ເພາະເຮົາສ້າງໃຫ້ຜົນກຳໄລແລ້ວ ເອົາເງິນນີ້ນະເນາະ ເວລາເຮົາທຳເຮັດຜົນກຳໄລແລ້ວ ລູກຄ້າຈະໄດ້ດອກເບ້ຍ. ໂອ້ ເຫັນບໍ່ ລູກຄ້າໄດ້ດອກເບ້ຍໄດ້ຫຍັງຕາມນັດ ລູກຄ້າຢາກເບີກເງິນເທົ່າໃດ ພວກເຮົາມີໃຫ້. ອັນນີ້ຖືວ່າມັນເປັນຄວາມເຊື່ອໝັ້ນ. ຂ້າພະເຈົ້າວ່າພວກຂ້າພະເຈົ້າຕ້ອງເຮັດໃຫ້ດີທີ່ສຸດ ເພາະແບັງ ຄືທະນາຄານນີ້ ເຮົາຂາຍຄວາມເຊື່ອໝັ້ນ. ເຈົ້າ. ເນາະ ຈັ່ງຊັ້ນເດ້ເນາະ. ເຈົ້າ. ເຈົ້າ. ເມື່ອເວົ້າເຖິງລະບົບຄວາມໝັ້ນຄົງເນາະ ຢູ່ໃນລະບົບກໍຕ້ອງມີວິຊາການ ແລະ ເຮົາຢາກຮູ້ວ່າວິຊາການທີ່ມາເປັນຜູ້ຮັກສາຄວບຄຸມລະບົບນີ້ ແມ່ນມີມາດຕະຖານມາຈາກໃສ? ເປັນຊ່ຽວຊານຂອງຕ່າງປະເທດບໍ ຫຼືວ່າຄົນລາວເຮົາເອງທີ່ກຳລັງຮັກສາລະບົບຂອງທະນາຄານໃນຕອນນີ້? ເຈົ້າ ຂອບໃຈ ຂອບໃຈຄຳຖາມເນາະ. ເຈົ້າ. ກະແຕ່ກ່ອນເຮົາກໍໄດ້ຈ້າງຄົນອັນນ່າ ຈາກອັນນ່າອິນເດຍ. ເຈົ້າ. ເນາະ ມາຂຽນມາດູແລມາ ແລ້ວຫຼັງມາປະມານເຮັດແລ້ວ ແລ້ວເຮົາກໍຍັງຈ້າງເຂົາອີກ 1 ປີ. ເຈົ້າ. ແຕ່ເຮົາໃຫ້ຄົນລາວເຮົາມາສອນນຳ. ອໍ ສອນຄົນລາວ ຄົນລາວມາຮຽນ. ສອນຄົນລາວໄປນຳ. ເຈົ້າ. ດຽວນີ້ກະຫຼັງຈາກຄົນລາວເຮົາເກັ່ງ ເຮົາກໍຮັບປະກັນລາວແຫຼະ. ຄົນລາວກໍຮຽນມາຕ່າງປະເທດແດ່ ມາອິນເດຍແດ່ ມາຈາກພາຍໃນປະເທດແດ່ ແລ້ວມາ ເຈົ້າ ແລະເອົາຄົນລາວມາຝຶກເອົາໃນໜ້າວຽກກັບຕ່າງປະເທດເລີຍ. ໃນເມື່ອຄົນລາວເຮົາເປັນແລ້ວ ເຮົາກໍເອົາຄົນລາວເຮົາສຽບເນາະ. ເຈົ້າ ເຈົ້າ. ອັນນີ້ຖືວ່າໄດ້ເອົາແຕ່ຄົນໜຸ່ມຄົນລຸ້ນໃໝ່ຂຶ້ນມາ ມາເຮັດໄດ້ໝົດເນາະ. ເຈົ້າ. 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 ດັ່ງທີ່ທ່ານໄດ້ກ່າວມາ ກໍຖືວ່າເປັນຂອດບໍລິການຕ່າງໆ ທີ່ ເຈົ້າ ສະແດງເຖິງຄວາມໝັ້ນຄົງ. ກໍຖືວ່າທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາໃນຕອນນີ້ ທ່ານກໍສາມາດມີຄວາມເຊື່ອໝັ້ນຕໍ່ກັບຄວາມໝັ້ນຄົງຂອງທາງທະນາຄານຮ່ວມພັດທະນາຂອງພວກເຮົາໄດ້. ເຈົ້າ. ຖ້າຫາກວ່າຍັງບໍ່ທັນໄດ້ເປັນລູກຄ້າ ຄິດປ່ຽນໃຈຕອນນີ້ກໍຍັງທັນ ແມ່ນໆ ທີ່ຈະເຂົ້າມາຮ່ວມເປັນລູກຄ້າຂອງທາງທະນາຄານຂອງພວກເຮົາ. ເຈົ້າ. ແລະ ໄລຍະຜ່ານມາທາງທະນາຄານຂອງພວກເຮົາແມ່ນໄດ້ມີສ່ວນຮ່ວມໃນການປະກອບສ່ວນໃນການຊ່ວຍເຫຼືອສັງຄົມຄືແນວໃດແດ່ທ່ານ? ໃນໄລຍະຜ່ານມານີ້ ພວກເຮົາກະໄດ້ຊ່ວຍເຫຼືອສັງຄົມນີ້ຫຼາຍເດ້ເນາະ. ໜຶ່ງ ທັງແຕ່ກ່ອນກໍຄືວ່າຜ່ານມານີ້ໃຫ້ທັງທຶນການສຶກສາເນາະ ເລື່ອງສຶກສາ ເຮົາກໍໄດ້ມີການແຈກເນາະ ການສຶກສານະ ໃຫ້ກັບດົງໂດກ ແລ້ວກໍຫຼາຍໆ ຫຼາຍໆອັນນ່າບ່ອນ ແລ້ວກໍຊ່ວຍເຫຼືອພວກໂຮງຮຽນທີ່ທຸກຍາກ. ເຈົ້າ. ແລ້ວກໍຊ່ວຍເລື່ອງກິລາ ສະໜັບສະໜູນເນາະ. ເຈົ້າ. ແລ້ວກໍມີເຮືອຊ່ວງແດ່ ງານປະເພນີຫັ້ນນະ. ແລ້ວກໍມີເທິງອັນນ່າ ຕອນນີ້ກໍຍັງມີການຊ່ອຍໄປທາງ ໃຫ້ກັບການຊ່ວຍເຫຼືອທີ່ວ່າກໍ່ສ້າງອີ່ຫຍັງ ບຸກຄະລາກອນຄົນນີ້ແຫຼະ ໃຫ້ ເຈົ້າ ເຮົາກໍໃຫ້ການສະໜັບສະໜູນເນາະ. ອັນນີ້ຫຼາຍໆດ້ານນະ ການບໍລິຈາກເງິນພວກເຮົາມີຕະຫຼອດ. ເຈົ້າ ແລ້ວກໍມີກອງປະຊຸມຕ່າງໆຂອງພາກລັດ ພວກເຮົາກໍໄດ້ສະໜັບສະໜູນເດ້ ເຈົ້າ ອຸປະຖຳເນາະ ອັນນີ້ກໍໄດ້ເຮັດເນາະ ກັບລ່າສຸດນີ້ກໍໃກ້ສຸດນີ້ວ່ານ້ຳຖ້ວມເນາະ ເຈົ້າ ນ້ຳຖ້ວມພາກໃຕ້ເດ້ ເຈົ້າ ທະນາຄານເຮົາບໍ່ນິ້ງນອນໃຈເດ້ ເອົາເຂົ້າລົງໄປຊ່ອຍເລີຍເນາະ ນຳທີມລົງໄປເອົາເຂົ້າໄປຊ່ອຍກ່ອນ ເຈົ້າ ປາກທ້ອງປະຊາຊົນເດ້ ເຈົ້າ ອັນນັ້ນກະບາງຄົນກະຊ່ອຍເປັນເງິນ ແຕ່ພວກເຮົາໄດ້ເອົາເຂົ້າໄປໃຫ້ກ່ອນ ເຈົ້າ ເນາະ ແລ້ວຫຼັງໆປຸບເພິ່ນມາຈັດກອບຢູ່ສະຫວັນນະເຂດ ເຮົາກໍໄດ້ຊ່ອຍຂອງເພິ່ນອີກ ກະເມື່ອກ່ອນກໍ 140 ລ້ານ ໂອ້ ຊ່ອຍຕະຫຼອດເນາະ ເຈົ້າ ຈະມີມາຕະຫຼອດ ອັນນີ້ເປັນການ ເຮົາກໍຕ້ອງໃກ້ຊິດກັບສັງຄົມຢູ່ແລ້ວເນາະ ເຈົ້າ ເຈົ້າ ແລະ ຢາກຮູ້ວ່າໃນການປະຕິບັດວຽກງານທີ່ຜ່ານມາ ແມ່ນມີສິ່ງທ້າທາຍຄືແນວໃດ? ເຈົ້າ ເຈົ້າ ໂຕນີ້ກໍເປັນຄຳຖາມທີ່ໃຫ້ຂ້າພະເຈົ້າແບບ ຂ້າພະເຈົ້າແບບ ໂອ້ ຕ້ອງຄິດໜັກ ເຈົ້າ ເພາະວ່າເນາະ ດີຫຼາຍເນາະ ເພາະວ່າຜ່ານມານີ້ ການບໍລິຫານທຸລະກິດໃນລາວນີ້ນະ ມັນມີສິ່ງທ້າທາຍຫຼາຍດ້ານ ເຈົ້າ ເນາະ ໜຶ່ງ ແຕ່ຕອນຂ້າພະເຈົ້າບໍລິຫານຢູ່ບໍລິສັດເນາະ ມັນກໍຕ້ອງເຮັດແນວໃດເພື່ອຈະໃຫ້ສຳເລັດ ເຈົ້າ ໃນໜ້າທີ່ທີ່ເຮົາໄດ້ວຽກມາ ວຽກມາແລ້ວ ສຳເລັດແລ້ວ ເຮົາເຮັດແນວໃດໃຫ້ມີກຳໄລ ເຈົ້າ ອັນນີ້ແຫຼະ ແລະ ບ້ານເຮົາດຽວນີ້ມັນກໍຍັງເວົ້າເລື່ອງຄວາມສ່ຽງເລື່ອງຄ່າຂອງເງິນອີກ ແມ່ນ ເນາະ ແມ່ນ ເພາະວ່າຫຼາຍອັນທີ່ທ້າທາຍ ເຈົ້າ ຕອນນີ້ເຮົາກໍຍັງທ້າທາຍກັບຄູ່ແຂ່ງອີກ ເຈົ້າ ເນາະ ເຮັດທຸລະກິດກໍຍັງແຂ່ງຂັນ ກໍບໍ່ແມ່ນມີແຕ່ເຮົາຄົນດຽວໄດ້ເຮັດ ຍັງມີຫຼາຍຄົນມາລົງທຶນ ຕ່າງປະເທດແດ່ ຄົນລາວເຮົາແດ່. ຄັນຊັ້ນ ຂ້າພະເຈົ້າຄິດວ່າ ໄອ້ສິ່ງທ້າທາຍນີ້ມັນເປັນເລື່ອງທຳມະດາ ເຈົ້າ ຖ້າຍົກຕົວຢ່າງໃຫ້ນັກຂ່າວຟັງເນາະ ໃຫ້ນ້ອງຟັງວ່າ ຄັນຖ້າເຮົາບໍ່ມີຄູ່ແຂ່ງຂັນຫັ້ນນະ ເຈົ້າ ເຮົາແລ່ນຄົນດຽວນີ້ ເຮົາກໍຢາກຈະຢຸດແຫຼະ ແມ່ນ ຖ້າມີຫຼາຍຄົນແລ່ນນີ້ນະ ມັນຈະບໍ່ໃຫ້ເຮົາຢຸດໄດ້ ມັນຕ້ອງມີແຂ່ງຂັນ ຄືກັບກິລາ ເຈົ້າ ເນາະ ອັນນີ້ບໍ່ໃຫ້ເຮົາທໍ້. ອັນນີ້ຄືການທຳທຸລະກິດນີ້ ຂ້າພະເຈົ້າຄິດວ່າ ບາງຄົນກໍບອກ ໂອ້ຍ ເມື່ອຍທໍ້ ຂ້າພະເຈົ້າບໍ່ຄ່ອຍຢາກຈົ່ມແຫຼະ ເຈົ້າ ເນາະ ຄັນຈົ່ມມັນກໍເໝືອນວ່າເວົ້າໃຫ້ຕົວເອງເນາະ ເວລາເມື່ອຍເຮົາກໍພັກ ເຈົ້າ ເນາະ ເວລາໂອກາດມີເນາະ ເຮົາກໍເຮັດ. ເຈົ້າ ຄັນຊັ້ນ ບາງຄົນວ່າອັນນີ້ຍາກ ຄັນຍາກກໍບໍ່ຕ້ອງເຮັດມັນ ເຮົາໄປເຮັດສິ່ງທີ່ມັນໃຫ້ໂອກາດກັບເຮົາ ເຈົ້າ ເນາະ. ບາງເທື່ອຂ້າພະເຈົ້າກໍເຈີບັນຫາຫຼາຍດ້ານ ອັນນີ້ບັນຫາຫຍຸ້ງຍາກເນາະ ຍາກ ຂ້າພະເຈົ້າກໍຢຸດມັນກ່ອນ ເຈົ້າ ພັກໃຈກ່ອນເນາະ ທຳຕົວແລະຄິດແບບໃໝ່ ເຈົ້າ ແລ້ວກໍມາປ່ຽນວິທີເຮັດທຸລະກິດອີກ ເຮັດຕົວນີ້ບໍ່ໄດ້ກໍໄປເຮັດຢ່າງອື່ນ ເຈົ້າ ເນາະ. ຂ້າພະເຈົ້າຢາກຝາກວ່າ ໄອ້ການເຮັດທຸລະກິດນີ້ມັນຫຍຸ້ງຍາກຢູ່ແລ້ວ ເຈົ້າ ເນາະ ມັນບໍ່ໄດ້ງ່າຍ ແມ່ນແລ້ວ ເນາະ ໜ້ອຍຄົນທີ່ຈະປະສົບຜົນສຳເລັດ ເຈົ້າ ເນາະ ເຫັນບໍ່? ເຈົ້າ ຄົນບໍ່ສຳເລັດຫັ້ນນະເນາະ ກໍໜ້ອຍຄົນຈະປະສົບຜົນສຳເລັດ ເຫັນບໍ່? ເຈົ້າ ມັນຫຍຸ້ງຍາກ ແຕ່ມັນເປັນສິ່ງທ້າທາຍ ແຕ່ພວກເຮົາພັດຢາກເອົາຊະນະມັນໃຫ້ໄດ້ ເຈົ້າ ອັນນີ້ນີ້ມັນເປັນສິ່ງທີ່ທ້າທາຍ ເຈົ້າ ແລະ ອ້າຍກໍຄິດວ່າທຸລະກິດນີ້ ຖ້າເຮົາເຮັດໄປໄດ້ ເຮົາເຮັດສຳເລັດມັນຫັ້ນລະ ຊະນະສິ່ງທ້າທາຍໄດ້ ມັນກໍຍັງຈະເຮັດຕໍ່ອີກ ເຈົ້າ ບໍ່ມີໃຜຢຸດດອກ. ຄືຂ້າພະເຈົ້າບໍລິຫານບໍລິສັດສີເມືອງສຳເລັດແລ້ວ ກໍຍັງມາເຮັດທະນາຄານ ເຮັດທະນາຄານແລ້ວຍັງໄປເຮັດຢ່າງອື່ນດຽວນີ້ ເຈົ້າ ເຫັນບໍ່? ກໍຄິດໃຫ້ໃໝ່ນະ ມັນຢຸດບໍ່ໄດ້ ເພາະວ່າມັນເປັນໜຶ່ງ ເຮົາຕ້ອງພັດທະນາຕະຫຼອດເນາະ. ເຈົ້າ ຂອບໃຈ. ເຈົ້າ ເມື່ອໄດ້ຟັງທ່ານປະທານເວົ້າແບບນີ້ ກໍຖືວ່າໄດ້ແງ່ຄິດດີໆ ແມ່ນແລ້ວ ທີ່ຈະເອົາໄປເປັນບົດຮຽນ ຫຼືວ່າຖອດຖອນບົດຮຽນ ນອກຈາກການດຳເນີນທຸລະກິດແລ້ວ ໜ້າທີ່ວຽກງານຕ່າງໆ ເຈົ້າ ຖືວ່າເປັນແງ່ຄິດອັນດີໃນການ ເຈົ້າ ສອນໃຫ້ຄວາມຮູ້ຕ່າງໆ ແມ່ນໆ ເຈົ້າ ກໍຖືວ່າທ່ານປະທານໄດ້ກ່າວມາຕັ້ງແຕ່ຕອນຕົ້ນລາຍການ ຈົນມາເຖິງປັດຈຸບັນນີ້ ກໍຖືວ່າທາງທະນາຄານຂອງພວກເຮົາແມ່ນມີຄວາມໝັ້ນຄົງ ແມ່ນ ມີການກ້າວໄກແບບກະໂດດຂັ້ນເນາະ. ເພາະສະນັ້ນຢາກຈະຮູ້ວ່າທາງທະນາຄານຂອງພວກເຮົາແມ່ນໄດ້ຮັບລາງວັນຫຍັງແດ່ທີ່ຜ່ານມາ ເຈົ້າ? ເຈົ້າ ໂອ້ ໂຕນີ້ກະຢາກຈະບອກໃຫ້ເນາະ ເພາະວ່າແຕ່ກ່ອນເຮັດທະນາຄານມານີ້ນະ ຈາກລຸ້ນກ່ອນເພິ່ນກໍບໍ່ເຄີຍມີລາງວັນດອກເນາະ ເຈົ້າ ຕອນເຮົາມາບໍລິຫານນີ້ນະ ເຈົ້າ ກໍມີຫຼາຍລາງວັນເຂົາສະເໜີມາເດ້ ບາງລາງວັນກໍບໍ່ໄດ້ໄປເອົາກໍມີ ບໍ່ມີເວລາໄປເອົາ ກໍຄືເໝືອນວ່າ ບໍ່ແມ່ນວ່າຂີ້ຄຸຍ ເພາະວ່າທະນາຄານນີ້ເຂົາຈະໄປເບິ່ງວ່າການເຕີບໂຕເນາະ ການເຕີບໂຕເດ້ ເຈົ້າ ແລ້ວກໍຄວາມໄດ້ມາດຕະຖານ ຢູ່ນີ້ເຮົາກໍມີຄວາມມາດຕະຖານ ເຮົາກໍໄດ້ ISO ເນາະ ເຮົາກໍໄປຍາມໄດ້ມີມາດຕະຖານ ເຈົ້າ ເຂົາເອີ້ນວ່າຄຸນນະພາບນະ ແລະ ລາງວັນເພິ່ນໃຫ້ມານີ້ກໍແມ່ນທາງຕ່າງປະເທດສະເໜີໃຫ້ມາເນາະ ເປັນທະນາຄານເຮົາໄດ້ລາງວັນໄດ້ຄຸນນະພາບ ເຈົ້າ ເນາະ ໃນການບໍລິການເນາະ ແລ້ວກໍມາດຕະຖານ ເຈົ້າ ໂຕນີ້ແຫຼະ ລາງວັນນີ້ກໍໄດ້ມາຈາກອັງກິດແດ່ ເຈົ້າ ຈາກເຢຍລະມັນເນາະ ເນຍ ແລ້ວກໍແຖວຢູໂຣບເນຍ ແລະ ໃນບ້ານເຮົາກໍມີລາງວັນຂອງສະພາການຄ້າ ເຈົ້າ ເພິ່ນກໍໃຫ້ມາເນາະ ອັນນີ້ກໍສະແດງວ່າເພິ່ນເຫັນຄວາມສຳຄັນຂອງທະນາຄານພວກເຮົາເນາະ. ເຈົ້າ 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 ແລ້ວສົນໃຈຕົວກ່ຽວກັບຕົວລົງມາຄຳນີ້ ເຈົ້າ ນອກຈາກຈະງາມແລ້ວ ຢາກຈະຮູ້ວ່າມາດຕະຖານເງື່ອນໄຂທີ່ຈະໄດ້ມານີ້ຕ້ອງມີຫຍັງແດ່ທ່ານ? ເຈົ້າ ໂຕນີ້ນະ ມັນເປັນໂລມາຄຳນີ້ ມັນເປັນລາງວັນທີ່ ອັນນີ້ແຫຼະ ຄຸນນະພາບທີ່ເວົ້າ ເຈົ້າ ເນາະ ອັນນີ້ມັນເຮົາບໍລິການໂດຍມີຄຸນນະພາບ ເຈົ້າ ເຂົາເຖິງເອົາລາງວັນໂລມາຄຳໃຫ້ເນາະ ໂຕນີ້ຂອງສາຍທະນາຄານ. ໂອ້ ສາຍທະນາຄານໂດຍຕົງ. ແລ້ວກະໂຕນີ້ນະ ເຈົ້າ ແກ້ວນີ້ມັນເປັນເວົ້າເລື່ອງ business ເຂົາເວົ້າເລື່ອງການເງິນເນາະ ໂຕນີ້ ໃນໜັງສື ເອົາມາໃຫ້ມາເປັນ award ນີ້ເນາະ. ອັນນີ້ກໍເວົ້າເລື່ອງການເງິນການທະນາຄານນະ ກໍໄດ້ມາເລື່ອງການເງິນເນາະ. ແລ້ວກໍໂຕນີ້ແມ່ນຂອງ ໂຕນີ້ມັນມາຈາກສະພາການຄ້າເນາະ ການໄດ້ລາງວັນໜຶ່ງ ສະພາການຄ້າໃຫ້ມາ ກໍຊິແມ່ນເຮົາກໍບໍລິຫານເນາະ ດີເດັ່ນ ແລ້ວກໍມີຊື່ສຽງ ແລ້ວເພິ່ນກໍຈະໃຫ້ມາເນາະ. ອັນນີ້ຢູ່ບ້ານເຮົາເພິ່ນກໍໃຫ້ນີ້ນະ ກໍຍ້ອນວ່າຜົນງານເຮົາອາດຈະໂດດເດັ່ນບໍ່ໃນສັງຄົມປະມານນີ້ລະເນາະ. ເຈົ້າ ເຈົ້າ ເຈົ້າ. ມີຜົນງານຫຼາຍໆຢ່າງ ແລ້ວກໍໄດ້ຮັບລາງວັນຫຼາຍໆຢ່າງເນາະ ທີ່ເພິ່ນເວົ້າມາ ບາງທີລາງວັນກໍຍັງບໍ່ໄດ້ໄປເອົາເທື່ອ. ແມ່ນ ກໍຖືວ່າເປັນທະນາຄານທີ່ດີ ມີມາດຕະຖານອີ່ຫຼີເນາະ ສຸລິນທາ. ເຈົ້າ ແລະຢາກຮູ້ວ່າແຜນການໃນຕໍ່ໜ້ານີ້ ທ່ານໄດ້ມີການວາງໄວ້ຄືແນວໃດ? ເຈົ້າ. ແຜນການໃນຕໍ່ໜ້ານີ້ ຄັນເວົ້າເລື່ອງການທະນາຄານນີ້ ຂ້າພະເຈົ້າກໍວາງເປົ້າໄວ້ສູງເນາະ. ເຈົ້າ. ດຽວນີ້ຂ້າພະເຈົ້າກໍບໍ່ໄດ້ນອນໃຈວ່າທະນາຄານເຮົາ ເອີຍ ປະສົບສຳເລັດແລ້ວບໍ່ ເຈົ້າ ຫຼືວ່າດີແລ້ວບໍ່ ເຈົ້າ ຍັງດີບໍ່ພໍ. ເຄີຍເວົ້າໃຫ້ອັນນ່າພະນັກງານແລ້ວເນາະ ເຮົາຍັງຈະເຮັດ ຕອນນີ້ທະນາຄານຂອງເຮົານີ້ຍັງພັດທະນາຕໍ່ໄປໃນລະບົບໄອທີ ເຈົ້າ ເພາະວ່າທະນາຄານເຮົາເກັ່ງຫຼືບໍ່ ຍັງບໍ່ເກັ່ງ ເຈົ້າ ເພາະວ່າຍັງໃຊ້ຄົນຢູ່. ຕໍ່ໄປເຮົາຈະມີແຜນນະໂຍບາຍເລື່ອງວ່າເຮັດກ່ຽວກັບລະບົບໄອທີ ເອໄອ ເກັບກຳຂໍ້ມູນ ເຈົ້າ ດາຕ້າ ໂອ້ ຄືຕໍ່ໄປນີ້ ຖ້າວ່າຄົນຜູ້ໃດທີ່ເຂົ້າມາຢູ່ໃນລະບົບຂອງເຮົານີ້ ການປ່ອຍສິນເຊື່ອຈະໄວຂຶ້ນ ເພາະມັນຈະມີຖານຂໍ້ມູນ ເຈົ້າ ເນາະ ເປັນຂອງເຮົາເອງນະ ເຈົ້າ ກໍຍັງມີ ແລ້ວເຮົາຍັງຕັ້ງເປົ້າວ່າ ຢາກເປັນທະນາຄານທີ່ໃຫ້ເຕີບໂຕກວ່ານີ້ເນາະ. ເຈົ້າ ດຽວນີ້ກໍຖືວ່າເພິ່ງພໍໃຈບໍ່ໃນລະດັບໜຶ່ງ ເພາະວ່າຢ່າງບອກເກີນໄປແລ້ວ ບໍ່ມີໃຜໄດ້ຢຸດຢູ່ທີ່ເກົ່າ. ເຈົ້າ ປີນີ້ 5,000 ຕື້ ປີໜ້າ 6,000 ຕື້ ແຜນນະ ແຜນປີໜ້າຊິໄດ້ຢູ່ 6,000 ຕື້ ໂອ້ ເນາະ ຕ້ອງສູ້ໃຫ້ມັນທະລຸ ເຈົ້າ 6,000 ຕື້ກໍຈະມີ 10,000 ຕື້ຊີ້ນະ. ເຈົ້າ ເອົາໃຫ້ມັນກ້າວຂຶ້ນໄປເລື້ອຍ ແຕ່ບໍ່ແມ່ນວ່າຈະກ້າວກະໂດດວ່າ ວັນນີ້ມີ 5,000 ຕື້ ໄປ 10,000 ຕື້ ບໍ່ແມ່ນ. ເຈົ້າ ຈະເອົາຫົກກ່ອນປີໜ້າ ຫົກແລ້ວກ້າວໄປເຈັດ ໄປແປດ ໄປຈັ່ງຊີ້ນະ ມັນກໍຄ່ອຍກ້າວໄປເດ້ ເຈົ້າ ເນາະ. ຄິດວ່າແຜນເຮົາຕັ້ງໄວ້ກໍຄິດວ່າຈະໃຫ້ສຳເລັດກ້າວໆໄປໄດ້ ຕົວນີ້ເນາະ. ເຈົ້າ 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 ແລະມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການຂອງພວກເຮົາກັນແລ້ວ ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມ ຫຼືວ່າລູກຄ້າທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ຕອນນີ້? ເຈົ້າ ທ່ານຂໍເຊີນເລີຍ. ເຈົ້າ ເນາະ ກະໃກ້ ມັນກະຄ້າຍກັບໃກ້ທ້າຍປີໃໝ່ເນາະ ສົ່ງທ້າຍປີເກົ່າ ໃກ້ຊິຮອດປີໃໝ່ມາເຖິງນີ້ເນາະ ຂ້າພະເຈົ້າເນາະ ໃນນາມປະທານສະພາບໍລິຫານທະນາຄານຮ່ວມພັດທະນາ ແລະກະປະທານສີເມືອງກຣຸບ ຂ້າພະເຈົ້າມາຢາກຝາກມາເຖິງລູກຄ້າເນາະ ທຸກຄົນເນາະ ຈົ່ງໃຫ້ຄວາມໝັ້ນໃຈ ແລະ ເຊື່ອໝັ້ນທະນາຄານພວກເຮົາ ແລະ ການບໍລິການພວກເຮົາເນາະ. ຂ້າພະເຈົ້າຄິດວ່າມີຫຍັງທີ່ຍັງບໍ່ທັນໄດ້ຄວາມເພິ່ງພໍໃຈຂອງທ່ານ, ຂ້າພະເຈົ້າກໍຈະພັດທະນາທະນາຄານຂອງພວກເຮົານີ້ໃຫ້ໄດ້ຢູ່ກັບສັງຄົມເນາະ ແລ້ວກະໃຫ້ໄດ້ຮັບໃຊ້ພວກທ່ານເນາະ. ຂໍໃຫ້ທະນາຄານພວກຂ້າພະເຈົ້າໄດ້ເປັນຜູ້ຮັບໃຊ້ພວກທ່ານເນາະ ໃນປັດຈຸບັນ ແລະ ອະນາຄົດເນາະ. ຢາກໃຫ້ຢູ່ຄຽງຄູ່ກັບທ່ານນັ້ນແຫຼະເນາະ. ກໍຄິດວ່າເຮົາກໍເປັນທະນາຄານ ຊື່ມັນກໍບອກວ່າທະນາຄານຮ່ວມພັດທະນາເນາະ. ບໍ່ແມ່ນວ່າຊິພັດທະນາແຕ່ນັ້ນເດ້ ຮ່ວມໝົດທັງບຸກຄົນ ພັດທະນາຄົນ ພັດທະນາຫຍັງທຸກຢ່າງເນາະ. ອັນນີ້ກໍຂໍຝາກໄວ້ໄປຢູ່ໃນໃຈເນາະ. ແລ້ວກໍທ້າຍສຸດນີ້ເນາະ ຂ້າພະເຈົ້າກໍຢາກຂໍອວຍພອນເນາະ ມາຍັງທ່ານຜູ້ຊົມ ແລະກະລູກຄ້າ ໃນປີໃໝ່ນີ້ ຈົ່ງມີສຸຂະພາບແຂງແຮງ ພະລານາໄມສົມບູນ ພ້ອມຄອບຄົວເນາະ ນຳພາວຽກງານທຸລະກິດຈະເລີນກ້າວໜ້າ ແລະ ຈະເລີນຮຸ່ງເຮືອງເນາະ ຕະຫຼອດໄປ ຕະຫຼອດໄປເນາະ. ກໍຂໍຂອບໃຈເນາະ. ເຈົ້າ ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ກໍຕ້ອງຂໍຂອບໃຈກັບທ່ານອີກເທື່ອໜຶ່ງ ທີ່ສະຫຼະເວລາອັນມີຄຸນຄ່າຂອງທ່ານນັ້ນ ເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆທ່ານ. ເຈົ້າ ຂອບໃຈ ເຈົ້າ ເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍ ພີລາວັນ ແລະ ແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.